ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ນຳໂດຍສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມຄະນະ ໄດ້ເຂົ້າວາງພວງມາລາໄວ້ອາໄລເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 5 ເມສານີ້ ທີ່ຫໍປະຊຸມແຫ່ງຊາດ. ສະຫາຍ ຫງວຽນ ມິງເຕີມ ໄດ້ກ່າວຂໍແບ່ງເບົາຄວາມໂສກເສົ້າຢ່າງສຸດຊຶ້ງ ແລະ ເຊັນປຶ້ມໄວ້ອາໄລ, ເຊິ່ງມີຄຳໄວ້ອາໄລທີ່ສະແດງເຖິງຄວາມອາໄລຮັກຢ່າງບໍ່ມີຂອບເຂດຕໍ່ຄອບຄົວຂອງສະຫາຍພົນເອກ ຄຳໄຕ ສີພັນດອນ ວ່າ: ສຸດທີ່ອາໄລຮັກສະຫາຍພົນເອກ ຄຳໄຕ ສີພັນດອນ, ຜູ້ນຳທີ່ດີເດັ່ນ, ລູກຜູ້ຍອດຢ້ຽມຂອງປະຊາຊົນລາວບັນດາເຜົ່າ, ນັກຮົບປະຕິວັດທີ່ຍຶດໝັ້ນໃນຄວາມຈົງຮັກພັກດີ, ຕະຫຼອດຊີວິດໄດ້ເສຍສະຫຼະມຸ່ງໝັ້ນເພື່ອເອກະລາດຂອງຊາດ, ເສລີພາບ, ຄວາມຜາສຸກຂອງປະຊາຊົນ ແລະ ພັດທະນາຄວາມຈະເລີນຮຸ່ງເຮືອງຂອງປະເທດລາວ. ສະຫາຍພົນເອກ ຄຳໄຕ ສີພັນດອນ ລ່ວງລັບໄປ ແມ່ນການສູນເສຍສຸດທີ່ໃຫຍ່ຫຼວງສຳລັບພັກ, ລັດ, ປະຊາຊົນຫວຽດນາມ ທີ່ໄດ້ສູນເສຍເພື່ອນຜູ້ໃຫຍ່, ສະຫາຍອ້າຍນ້ອງທີ່ສະໜິດສະໜົມທີ່ສຸດ ທີ່ເຄີຍໄດ້ປະກອບສ່ວນສຳຄັນຢ່າງສຸດກຳລັງເຂົ້າໃນການກໍ່ສ້າງ, ປັບປຸງ ແລະ ພັດທະນາສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ. ສະຖານເອກອັກຄະລັດຖະທູດ, ບັນດາສຳນັກງານອ້ອມຂ້າງສະຖານເອກອັກຄະລັດຖະທູດ ແລະ ມວນຊົນຊາວຫວຽດນາມຢູ່ລາວ ຂໍສົ່ງຄຳແບ່ງເບົາຄວາມໂສກເສົ້າຢ່າງສຸດຊຶ້ງທີ່ສຸດເຖິງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ຄອບຄົວຂອງສະຫາຍ ຄຳໄຕ ສີພັນດອນ.